າຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນເປັນປະຈຳທຸກໆອາທິດໃນລາຍການລົມກັນວັນນີ້. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ແຂກທີ່ໃຫ້ກຽດຮັບເຊີນສຳພາດໃນລາຍການຂອງພວກເຮົາ ກໍແມ່ນທ່ານປະລິນຍາເອກ ລັງກອນ ໄຊຍະວົງ ປະທານໂຮງງານອຸດສາຫະກຳໂຕໂຢລາວຈຳກັດຜູ້ດຽວ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້. ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບປະຫວັດຄວາມເປັນມາຂອງໂຮງງານຂອງພວກເຮົາ ຫຼືວ່າແນວຄິດລິເລີ່ມແຮງຈູງໃຈທີ່ວ່າສ້າງຕັ້ງໂຮງງານນີ້ຂຶ້ນມາ ນີ້ຄືແນວໃດເຈົ້າ? ຄືໂຮງງານອຸດສາຫະກຳໂຕໂຢລາວນີ້ກໍສ້າງຕັ້ງໃນປີ 2016 ເນາະ, ກໍສ້າງຕັ້ງບົນພື້ນຖານແຮງບັນດານໃຈທີ່ວ່າ ໃນເມື່ອກ່ອນປະເທດລາວເຮົາກໍເປັນປະເທດໜຶ່ງທີ່ວ່າຂາດແຄນນ້ຳປະປາເນາະ ແລະສ່ວນຫຼາຍເຮົາກໍຍັງໃຊ້ຜະລິດຕະພັນທີ່ນຳເຂົ້າຈາກຕ່າງປະເທດຢູ່ເນາະ ແລ້ວກໍຜະລິດຕະພັນທໍ່ລຳລຽງນ້ຳປະປານີ້ ສ່ວນຫຼາຍກໍເປັນທໍ່ທີ່ຍັງບໍ່ທັນໄດ້ມາດຕະຖານທາງດ້ານຄວາມສະອາດ, ບໍ່ໄດ້ມາດຕະຖານທາງດ້ານຄວາມທົນທານ ເມື່ອອາຍຸການໃຊ້ງານເນາະ. ສ່ວນຫຼາຍກໍຈະເນັ້ນຢູ່ບົນວ່າທໍ່ເຫຼັກ, ທໍ່ຂາງເນາະ ແລ້ວກໍທໍ່ PVC ເນາະ ແລະຍ້ອນສະພາບການດັ່ງກ່າວ ເຮົາເຫັນວ່າທໍ່ດັ່ງກ່າວນີ້ອາຍຸການມັນບໍ່ດົນເນາະ ແລ້ວກະມັນກໍບໍ່ສະອາດພໍເນາະ ແລະຫຼັງຈາກນັ້ນພວກເຮົາໄດ້ມີການສຶກສາຄົ້ນຄວ້າ ແລ້ວກະມີທໍ່ HDPE ນີ້ ແລ້ວພວກເຮົາກະຕັດສິນໃຈກໍ່ສ້າງໂຮງງານສະໜອງທໍ່ HDPE ນີ້ໃຫ້ແກ່ຂະແໜງນ້ຳປະປາ ແລະກະນ້ຳລິນທົ່ວປະເທດເນາະ. ເຈົ້າ ແລະສະຖານທີ່ຕັ້ງຂອງໂຮງງານຂອງພວກເຮົາໃນປັດຈຸບັນຢູ່ໃສທ່ານ? ເຈົ້າ ໂຮງງານຂອງພວກເຮົາປັດຈຸບັນແມ່ນຕັ້ງຢູ່ກິໂລແມັດທີ 18 ນະ ບ້ານໂພຄຳ ຖະໜົນ 13 ໃຕ້ ເມືອງໄຊທານີ ນະຄອນຫຼວງວຽງຈັນເຈົ້າ. ເຈົ້າ ແລະສຳລັບປັດຈຸບັນນີ້ຜະລິດຕະພັນຂອງທາງໂຮງງານຂອງພວກເຮົາມີຜະລິດຕະພັນໃນຮູບແບບໃດແດ່? ໂອ້ ເວົ້າເລື່ອງຜະລິດຕະພັນນີ້ກໍຖືວ່າຫຼາກຫຼາຍເລີຍເນາະ. ເຈົ້າ. ເລີ່ມແຕ່ປີ 2016 ເປັນຕົ້ນມານີ້ ພວກເຮົາກໍສາມາດສ້າງໄດ້ຢູ່ປະມານຢູ່ 25 ໝວດຜະລິດຕະພັນເນາະ, ໃນນັ້ນກໍຈະມີທໍ່ HDPE ທໍ່ UPVC ທໍ່ PPR ທໍ່ PVC ແລ້ວກໍທໍ່ລອນ ຫຼື ທໍ່ Double Wall Corrugated Pipe ຫັ້ນ ໃຊ້ກັບລະບາຍນ້ຳ ແລະ ບຳບັດນ້ຳເປື້ອນຫັ້ນເນາະ. ເຈົ້າ. ແລ້ວກໍຈະມີທໍ່ຫຸ້ມສາຍໄຟເນາະ, ທໍ່ຫຸ້ມສາຍໂທລະຄົມ ເພື່ອແກ້ໄຂບັນຫາສາຍໄຟສາຍໂທລະຄົມທີ່ບົດບັງທັດສະນີຍະພາບຕົວເມືອງຫັ້ນເນາະ. ເຈົ້າ. ອັນນັ້ນກໍຈະເປັນພື້ນຖານ ແລະ ຄຽງຄູ່ກັບປະເພດວັດຖຸຕົວນີ້ນີ້ແມ່ນ ພວກເຮົາກໍຈະມີຢູ່ຫ້າແບຣນເນາະ. ເຈົ້າ. ເຊິ່ງວ່າຫ້າແບຣນມັນຈະສະແດງເຖິງຊັ້ນຄຸນນະພາບແຕກຕ່າງກັນ ແລະ ຂະແໜງການໃຊ້ທີ່ແຕກຕ່າງກັນ. ເຈົ້າ ເຈົ້າ. ແລ້ວກໍຕິດພັນເລື່ອງລາຄາທີ່ແຕກຕ່າງກັນອີກ. ໃນນັ້ນກໍຈະມີແບຣນໂຕໂຢ, ແບຣນອີຣີ ແລ້ວກໍແບຣນເອເຊຍກຣີນ, ແບຣນ AGP ແລ້ວກໍແບຣນທໍ່ກາເດີນ. ເຈົ້າ. ແລະ ໃນບັນດາຫ້າແບຣນນີ້ ຢາກຈະຮູ້ວ່າເປັນແບຣນຕົວໃດທີ່ວ່າມີຄຸນນະພາບທີ່ຄ່ອນຂ້າງສູງ ແລະ ລາຄາຄ່ອນຂ້າງສູງກວ່າໝູ່? ເລື່ອງຄຸນນະພາບຕົວນີ້ເນາະ ພວກເຮົາກໍອີງໃສ່ເງື່ອນໄຂການໃຊ້ງານຕົວຈິງຂອງຂະແໜງນ້ຳຢູ່ໃນສັງຄົມເຮົາເນາະ. ຍົກຕົວຢ່າງວ່າ ທໍ່ໂຕໂຢນີ້ເປັນແບຣນໜຶ່ງທີ່ວ່າເຮົາສ້າງໃຫ້ເປັນແບຣນໄດ້ມາດຕະຖານສາກົນເລີຍ, ໃຊ້ວັດຖຸດິບທີ່ໄດ້ມາດຕະຖານສາກົນເລີຍ. ເຈົ້າ. ເຮົາສາມາດເອົາໄປທົດລອງຢູ່ຫ້ອງທົດລອງຢູ່ທົ່ວໂລກໄດ້ເລີຍ. ໂອ້. ຍົກຕົວຢ່າງວ່າມີໂຄງການປູກບລູເບີຣີຢູ່ປາກຊ່ອງເນາະ. ເຈົ້າ. ທີ່ເປັນບໍລິສັດອົດສະຕາລີມາລົງທຶນ. ເຂົາເອົາຕົວຢ່າງທໍ່ເຮົາໄປທົດລອງຢູ່ປັກກິ່ງ ຢູ່ປະເທດຈີນພຸ້ນເລີຍ. ໂອ້. ກໍຖືວ່າເຮົາສົ່ງໄປຫົກຕົວຢ່າງ ແລ້ວກໍທັງຫົກຕົວຢ່າງຫັ້ນຖືກຕອບກັບມາຖືວ່າໄດ້ມາດຕະຖານເລີຍ. ເຈົ້າ. ເນາະ ກໍຖືວ່າພວກເຮົາກໍໄດ້ສະໜອງທໍ່ໃຫ້ແກ່ໂຄງການປູກບລູເບີຣີຢູ່ປາກຊ່ອງເລີຍ. ເຈົ້າ. ແລະ ໃນປັດຈຸບັນນີ້ວັດຖຸດິບທີ່ເຮົານຳເຂົ້າມາສະໜອງໃນໂຮງງານ ຫຼືວ່ານຳເຂົ້າມາເປັນຜະລິດຕະພັນຂອງໂຮງງານຂອງພວກເຮົາ ແມ່ນນຳເຂົ້າມາຈາກໃສ? ເຈົ້າ ຄືວັດຖຸດິບນີ້ກໍມັນຈະເປັນວັດຖຸດິບມາຈາກບໍ່ນ້ຳມັນເນາະ. ບໍ່ນ້ຳມັນ. ຈາກບໍ່ນ້ຳມັນ ເພິ່ນກໍຂຸດຄົ້ນນ້ຳມັນດິບຫັ້ນ ກໍພວກເຮົານຳເຂົ້າຫຼັກໆແມ່ນມາຈາກຕາເວັນອອກກາງແທ້ໆ. ເຈົ້າ. ເນາະ ແລ້ວກໍມາຈາກເກົາຫຼີ ມາຈາກຈີນ ມາຈາກສິງກະໂປ ມາເລເຊຍເນາະ. ອັນນີ້ເປັນແຫຼ່ງຂອງວັດຖຸດິບປະເພດນີ້. ໂອ້ ຖືວ່າເຮົານຳເຂົ້າ 100% ເລີຍ. ແມ່ນ ທົ່ວໂລກ. ເຈົ້າ ເຈົ້າ. ແລະ ວັດຖຸດິບຂອງໂຮງງານຂອງພວກເຮົາແມ່ນໄດ້ຮັບການຢັ້ງຢືນຄຸນນະພາບ ຫຼືວ່າມາດຕະຖານ ຫຼືວ່າເຮົາໄດ້ຮັບລາງວັນໃນທີ່ຜ່ານມາຄືແນວໃດແດ່? ເຈົ້າ ຄືຜະລິດຕະພັນຂອງພວກເຮົາເນາະ ພວກເຮົາກໍຍຶດຖືເລື່ອງຄຸນນະພາບເປັນຫຼັກເນາະ ເພາະວ່າຢູ່ບ້ານເຮົາ ເວົ້າລວມແລ້ວເລື່ອງ business view ຂອງຜະລິດຕະພັນພາຍໃນຫັ້ນນະ ຫຼືຄືຜະລິດຕະພັນລາວຫັ້ນນະ. ເຈົ້າ. ຜ່ານມາ ແມ້ກະທັ່ງຄົນລາວເຮົາເອງກໍຍັງມີຈຳນວນໜຶ່ງທີ່ຍັງບໍ່ທັນເຊື່ອໝັ້ນກັບຜະລິດຕະພັນທີ່ຄົນລາວເຮົາຜະລິດເອງ. ເຈົ້າ. ເນາະ ແລະ ນອກຈາກນັ້ນ ນັກລົງທຶນຕ່າງປະເທດກໍຖືວ່າຢາກວ່າ 99% ທີ່ວ່າເຂົາບໍ່ທັນເຊື່ອໝັ້ນກັບຜະລິດຕະພັນທີ່ຜະລິດພາຍໃນບ້ານເຮົາ. ເຈົ້າ. ແຕ່ເທົ່າໂຕໂຢຂອງພວກເຮົາກໍເຫັນຈຸດອ່ອນຈັ່ງຊັ້ນ ກໍມາສ້າງໂຮງງານເພື່ອແກ້ໄຂບັນຫາດັ່ງກ່າວນັ້ນເນາະ ກໍເອົາມາດຕະຖານ ISO 9001:2015 ເປັນໂຕ ເຈົ້າ ຢັ້ງຢືນເລີຍ. ໂອ້. ແລ້ວກໍເຊີນອົງກອນ ອັນນ່າ third party ເນາະ ເປັນບຸກຄົນທີສາມ ເພື່ອມາຢັ້ງຢືນຄຸນນະພາບ ເປັນຄົນກາງມາກວດກາພວກເຮົາ. ເຈົ້າ. ແລ້ວກໍ TCL ຂອງອົດສະຕາລີຫັ້ນ ແລ້ວເພິ່ນຈະມີ external audit internal audit ທຸກໆປີເນາະ ເພື່ອຢັ້ງຢືນຄຸນນະພາບຂອງພວກເຮົາ. ເຈົ້າ. ໃນເມື່ອຄຸນນະພາບຂອງເຮົາ ດັ່ງທີ່ທ່ານໄດ້ກ່າວມາ ມີຄຸນນະພາບມາດຕະຖານສາກົນແບບນີ້ ເຈົ້າ ຢາກຈະຮູ້ວ່າປັດຈຸບັນນີ້ກະແສຕອບຮັບຂອງສັງຄົມເປັນຄືແນວໃດທ່ານ? ໂຕນີ້ກໍຈະເປັນອີກອັນໜຶ່ງເນາະ ຄັນເວົ້າລວມແລ້ວຄືກຳລັງຜະລິດສູງສຸດຂອງພວກເຮົາດຽວນີ້ແມ່ນ 100,000 ໂຕນຕໍ່ປີເນາະ. ເຈົ້າ. ແຕ່ກຳລັງຂາຍເຮົາແທ້ໆນີ້ຍັງບໍ່ຮອດ 10% ເລີຍ. ໂອ້. ເນາະ ອັນນີ້ກໍເປັນອັນໜຶ່ງເນາະ ທີ່ວ່າເປັນສິ່ງທ້າທາຍຫຼາຍໃນການ ເຈົ້າ ເຮັດອຸດສາຫະກຳຢູ່ໃນປະເທດລາວເຮົາ. ເຈົ້າ. ສາເຫດທີ່ທ້າທາຍໂຕນີ້ກໍບໍ່ແມ່ນວ່າມັນບໍ່ມີຄວາມຕ້ອງການຢູ່ໃນຕະຫຼາດ. ເຈົ້າ ເຈົ້າ. ມັນມີ ແຕ່ວ່າການທີ່ຈະສົ່ງເສີມໃຫ້ ອັນນ່າ ຄົນລາວເຮົານີ້ມາ ອັນນ່າ ໃຊ້ຜະລິດຕະພັນລາວ ແລ້ວກະໃຫ້ຄົນຕ່າງປະເທດ ທີ່ນັກລົງທຶນຕ່າງປະເທດມາເຊື່ອໝັ້ນ ແລ້ວກະນຳໃຊ້ຜະລິດຕະພັນລາວນີ້ ບໍ່ແມ່ນເລື່ອງງ່າຍ. ເຈົ້າ. ແນ່ນອນທາງດ້ານທິດສະດີ ເຮົາສາມາດເຮັດການຕະຫຼາດ ເຮັດ ອັນນ່າ ມາເກັດຕິງ. ເຈົ້າ. ແລ້ວກະເຂົ້າໄປຫາກຸ່ມລູກຄ້າເປົ້າໝາຍ ໂຕນັ້ນພວກເຮົາກະເຮັດມາໝົດແລ້ວ ໃນເກືອບ 10 ປີມານີ້ເນາະ. ແລ້ວເປັນແນວໃດ? ແຕ່ທັງນີ້ທັງນັ້ນຫັ້ນ ມັນກະຍັງມີສິ່ງທ້າທາຍໃຫ້ເຮົາໄດ້ ເຈົ້າ. ສູ້ຕໍ່ໄປເນາະ. ທຸກຄັ້ງທີ່ເຮົາເຫັນສິ່ງທ້າທາຍ ແລ້ວເຮົາໄປແກ້ໃນສິ່ງທ້າທາຍນັ້ນໄດ້ ມັນກໍເປັນແຮງບັນດານໃຈອັນໜຶ່ງທີ່ໃຫ້ເຮົາມີຄວາມຫວັງ. ແລ້ວກໍເຊື່ອໝັ້ນວ່າ ການແກ້ໄຂບັນຫານີ້ບໍ່ແມ່ນເກີດຈາກພວກເຮົາຜູ້ດຽວຈັ່ງຄ່ອຍຊິໄດ້ນະ ມັນຕ້ອງເກີດຈາກແນວທາງນະໂຍບາຍຂອງຂັ້ນເທິງ. ເຈົ້າ. ທີ່ຈະຕ້ອງໄດ້ມີນະໂຍບາຍປົກປ້ອງ ອັນນ່າ ສົ່ງເສີມການຜະລິດພາຍໃນ. ເຈົ້າ. ຄືໂຮງງານອຸດສາຫະກຳໂຕໂຢຂອງພວກເຮົານີ້ກໍເປັນໂຮງງານໜຶ່ງທີ່ເປັນ ອັນນ່າ ເອກະຊົນລົງທຶນ 100% ເນາະ. ພວກເຮົາກໍໄດ້ມີການສຶກສາຄົ້ນຄວ້າເອົານະວັດຕະກຳໃໝ່ ແລ້ວກໍອອກແບບຜະລິດຕະພັນ ຊອກເທັກໂນໂລຢີເຄື່ອງຈັກ ແລະ ວິສະວະກອນທີ່ເກັ່ງໆ ເນາະ ມາຜະລິດເປັນສິນຄ້າ ແລ້ວກະເອົາຜະລິດຕະພັນດັ່ງກ່າວເຮົານຳສະເໜີ ເຈົ້າ ອັນນ່າ ພາກລັດເຮົາໃນຂະແໜງການທີ່ກ່ຽວຂ້ອງ ໃຫ້ເພິ່ນຊ່ວຍຢັ້ງຢືນ. ແລ້ວເຮົາກ້າວໄປຫາຂຽນເປັນມາດຕະຖານແຫ່ງຊາດລາວເຮົາ. ເຈົ້າ. ຄູ່ກັບມາດຕະຖານສາກົນເນາະ. ອັນນັ້ນເປັນທີ່ມາຂອງຜະລິດຕະພັນ ແລະ ຈາກໂຕນີ້ນີ້ ພວກເຮົາກໍຕ້ອງການການສະໜັບສະໜູນຈາກພາກລັດ ໃນການສ້າງນະໂຍບາຍປົກປ້ອງການຜະລິດພາຍໃນ. ເຮົາເຊື່ອວ່າຮອດປັດຈຸບັນນີ້ພາກລັດເພິ່ນເຂົ້າໃຈແລ້ວ ເພິ່ນກໍສົ່ງເສີມພວກເຮົາມາຕະຫຼອດແຫຼະ. ໃນນະໂຍບາຍຂັ້ນເທິງຖືວ່າຈະແຈ້ງແລ້ວທີ່ສົ່ງເສີມຜະລິດຕະພັນລາວ. ພວກເຮົາກໍໄດ້ເຄື່ອນໄຫວໃນຫຼາຍຂະບວນການໃນການສົ່ງເສີມຜະລິດຕະພັນໃນເກືອບ 10 ປີມານີ້. ແຕ່ທັງນີ້ທັງນັ້ນພວກເຮົາກໍພົບອຸປະສັກບໍ່ແມ່ນໜ້ອຍເນາະ. ເຈົ້າ. ໂດຍສະເພາະແມ່ນໃນໂຄງການລົງທຶນຕ່າງປະເທດທີ່ໃຊ້ວັດສະດຸອຸປະກອນໂຕນີ້ຫຼາຍນີ້ ລະແມ່ນເພິ່ນຍັງບໍ່ທັນເຊື່ອໝັ້ນໃນຄຸນນະພາບຂອງຜະລິດຕະພັນລາວເຮົາ. ເຈົ້າ. ລະບວກໃສ່ ອັນນ່າ ທາງຂະແໜງການວິຊາການ ບໍ່ວ່າທາງນ້ຳປະປາ ບໍ່ວ່າຊົນລະປະທານ ບໍ່ວ່າທາງ ອັນນ່າ ເຈົ້າໜ້າທີ່ທີ່ຕອນເຊັນສັນຍາ ເຈົ້າ ຮ່ວມມື ຫຼືວ່າເຊັນສັນຍາດຶງດູດນັກລົງທຶນມາລົງທຶນຢູ່ໃນລາວນີ້ ບາງເທື່ອພວກທ່ານນັ້ນກໍອາດຈະຍັງບໍ່ທັນເຂົ້າໃຈຄຸນນະພາບຂອງພວກເຮົາເນາະ. ສະນັ້ນພວກເຮົາຈຶ່ງຄ່ອຍມີກິດຈະກຳວ່າ ເຊື້ອເຊີນບັນດາຂະແໜງການທີ່ກ່ຽວຂ້ອງ ແລະ ເຊື້ອເຊີນບັນດານັກລົງທຶນມາຢ້ຽມຢາມໂຮງງານເຮົາ ເພື່ອກວດກາເລີ່ມແຕ່ຂະບວນການຜະລິດເນາະ ວັດຖຸດິບ, ຫ້ອງທົດລອງ ເຈົ້າ ຈົນຮອດການສະຕັອກ ແລະກະການຂົນສົ່ງ ແລະການກໍ່ສ້າງຢູ່ພາກສະໜາມເນາະ. ອັນນີ້ແມ່ນພວກເຮົາໄດ້ເຮັດເຕັມທີ່ເນາະ. ແລະອັນທ້າທາຍຕົວທີສອງທີ່ພວກເຮົາຍັງແກ້ໄຂບໍ່ໄດ້ລະແມ່ນ ດຽວນີ້ມັນຍັງມີສິນຄ້າທີ່ຍີ່ຫໍ້ຕ່າງປະເທດທີ່ຄ້າຍຄືກັບສິນຄ້າພວກເຮົາຜະລິດນີ້ແຫຼະ ເຈົ້າ ຍັງມີຂາຍຢູ່ໃນທ້ອງຕະຫຼາດຫຼວງຫຼາຍເນາະ. ເຮົາບໍ່ຮູ້ຈັກທີ່ມາມັນແທ້ໆ ກໍບໍ່ຮູ້ຈັກວ່າເອົາເຂົ້າມາຖືກຕ້ອງ ເຂົ້າມາແບບໃດ ຕາມລະບຽບບໍ່ ເຈົ້າ ຫຼືວ່າໄດ້ເສຍພາສີອາກອນຄົບຖ້ວນບໍ່ເນາະ ຫຼືເອົາມາແບບໃດເນາະ. ເຈົ້າ ກໍຖືວ່າເປັນສິ່ງທ້າທາຍຫຼາຍໆຢ່າງ ທີ່ ເຈົ້າ ວ່າທາງໂຮງງານຂອງພວກເຮົາຈະຕ້ອງໄດ້ສືບຕໍ່ໃນການ ແມ່ນ ປັບປຸງແກ້ໄຂໃຫ້ມັນພົ້ນຜ່ານໄປ. ແມ່ນໆ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະຮູ້ວ່າໃນໄລຍະທີ່ຜ່ານມາ ທາງໂຮງງານຂອງພວກເຮົາໄດ້ມີຜົນງານທີ່ພົ້ນເດັ່ນໂດຍລວມຄືແນວໃດແດ່ ທີ່ເຮົາສາມາດຍາດມາໄດ້ທ່ານ? ເຈົ້າ ໃນໄລຍະຜ່ານມາພວກເຮົາກະໄ ຕ່ປີ 2016 ມາຮອດປັດຈຸບັນເນາະ. ຄວາມຈິງແລ້ວພວກເຮົາກໍບໍ່ໄດ້ຕັ້ງເປົ້າໝາຍໄປລ່າຜົນງານເນາະ, ເປົ້າໝາຍທຸລະກິດຂອງພວກເຮົາມັນກໍຊັດເຈນ. ເຈົ້າ. ແຕ່ໃນຂະບວນການທີ່ເຮົາເຄື່ອນໄຫວໃນກິດຈະກຳຕ່າງໆ ຄູ່ກັບຂະບວນການສົ່ງເສີມຜະລິດຕະພັນລາວ Made in ລາວ ເຈົ້າ. ດ້ວຍການພົວພັນກັບສາກົນຫັ້ນ ແລ້ວພວກເຮົາກໍໄດ້ຍາດແຍ່ງມາໃນຫຼາຍລາງວັນ, ຍົກຕົວຢ່າງວ່າຄືລາງວັນທຸລະກິດດີເດັ່ນອາຊຽນ, ພວກເຮົາກໍໄດ້ສີ່ລາງວັນທຸລະກິດດີເດັ່ນອາຊຽນ ແລະ ສອງມາໃນລາງວັນທຸລະກິດຊັ້ນນຳດີເດັ່ນແຫ່ງຊາດນະ, ພວກເຮົາກໍໄດ້ຮັບຫົກລາງວັນ 6 ປີຕໍ່ເນື່ອງ. ເຈົ້າ. ເນາະ ແລະ ນອກຈາກນັ້ນກໍໄດ້ລາງວັນໂລ່ຄຳຄຸນນະພາບແຫ່ງຊາດ ຈາກກະຊວງອຸດສາຫະກຳ ແລະ ການຄ້າ. ແລ້ວກໍມີໃບຍ້ອງຍໍຕ່າງໆ ຈາກບັນດາເຈົ້າແຂວງ ເຈົ້າຄອງນະຄອນຫຼວງ ແລ້ວກໍບັນດາແຂວງ. ເຈົ້າ. ກໍຖືວ່າເປັນຜົນງານທີ່ພົ້ນເດັ່ນໃນຫຼາຍໆດ້ານ ທີ່ວ່າທາງໂຮງງານຂອງພວກເຮົາສາມາດຍາດມາໄດ້ໃນໄລຍະທີ່ຜ່ານມາ. ເຈົ້າ. ແລະ ຢາກຈະຮຽນຖາມທາງທ່ານຕື່ມວ່າ ໃນໄລຍະທີ່ຜ່ານມາ ທາງໂຮງງານຂອງພວກເຮົາໄດ້ມີການພົວພັນຮ່ວມມື ແລກປ່ຽນບົດຮຽນກັບພາກສ່ວນໃດແດ່? ເຈົ້າ. ເຈົ້າ. ເລື່ອງພົວພັນຮ່ວມມືນີ້ ພວກເຮົາກໍມີຫຼາຍມິຕິເນາະ ຄື ເຈົ້າ ຢູ່ໃນປະເທດລາວເຮົາກໍເປັນສະມາຊິກຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດ. ເຈົ້າ. ເນາະ ໃນເວທີນີ້ກໍເຮັດໃຫ້ພວກເຮົາໄດ້ພົບປະກັບນັກທຸລະກິດຊັ້ນນຳຂອງປະເທດເລີຍ. ກໍນອກຈາກນັ້ນ ພວກເຮົາກໍໄດ້ພົບປະກັບນັກທຸລະກິດຊັ້ນນຳຂອງບັນດາປະເທດອາຊຽນ, ຈີນ ແລ້ວກໍບັນດາປະເທດຢູໂຣບ. ເຈົ້າ. ເນາະ ອັນນີ້ກໍແມ່ນຕ້ອງຂອບໃຈສະພາການຄ້າອຸດສາຫະກຳແຫ່ງຊາດເນາະ ທີ່ສ້າງເວທີນີ້ມາເຮັດໃຫ້ນັກທຸລະກິດລາວເຮົາໄດ້ມີໂອກາດໄດ້ເຊື່ອມໂຍງໃນມິຕິທີ່ເຮັດໃຫ້ເຮົາຮູ້ວ່າປະເທດຊາດເຮົາກໍຍັງມີສະພາການຄ້າອຸດສາຫະກຳແຫ່ງຊາດນີ້ເປັນອົງກອນໜຶ່ງ. ເຈົ້າ. ແລະ ນອກຈາກນັ້ນ ພວກເຮົາໄດ້ເຄື່ອນໄຫວກັບສະມາຄົມສະຖາປະນິກ ແລະ ວິສະວະກອນໂຍທາ ແລະ ສະມາຄົມນ້ຳປະປາລາວເນາະ, ສະມາຄົມນັກທຸລະກິດໜຸ່ມແຫ່ງຊາດ ຂຶ້ນກັບສູນກາງຊາວໜຸ່ມ ແລ້ວກະສະມາຄົມນັກທຸລະກິດຍິງ ແລ້ວກະມໍ່ໆນີ້ພວກເຮົາກໍໄດ້ເຂົ້າຮ່ວມກັບສະມາຄົມສົ່ງເສີມທຸລະກິດກະສິກຳລາວ. ເຈົ້າ. ກໍຖືວ່າເປັນການພົວພັນຮ່ວມມືກັບຫຼາຍໆພາກສ່ວນໃນໄລຍະທີ່ຜ່ານມາ ຂອງໂຮງງານອຸດສາຫະກຳໂຕໂຢລາວຈຳກັດຜູ້ດຽວ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ປ່າໄມ້ມີຄວາມສຳຄັນຕໍ່ການດຳລົງຊີວິດຂອງປະຊາຊົນ, ມີບົດບາດໃນການຮັບມືກັບວິກິດການທາງໄພທຳມະຊາດ ແລະ ຊີວະນານາພັນ ເປັນຕົ້ນ, ຊ່ວຍລົດພາວະໂລກຮ້ອນ, ລົດມົນລະພິດ, ເຮັດໃຫ້ນ້ຳສະອາດ, ຜະລິດອາກາດບໍລິສຸດໃນການຫາຍໃຈ. ມາຮ່ວມແຮງຮ່ວມໃຈສ້າງຄວາມຍືນຍົງດ້ວຍການປູກ ແລະ ປົກປັກຮັກສາຊັບພະຍາກອນປ່າໄມ້ໃຫ້ຄຽງຄູ່ຢູ່ກັບສັງຄົມລາວ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງທີມງານຂອງພວກເຮົາກໍຍັງຢູ່ທີ່ໂຮງງານອຸດສາຫະກຳໂຕໂຢລາວຈຳກັດຜູ້ດຽວ, ເຊິ່ງໄລຍະທຳອິດພວກເຮົາກໍໄດ້ຮັບຮູ້ກັນໄປກ່ຽວກັບປະຫວັດຄວາມເປັນມາ, ແນວຄິດລິເລີ່ມໃນການສ້າງຕັ້ງໂຮງງານກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງ ກໍຢາກຈະສືບຕໍ່ຮຽນຖາມທາງທ່ານກ່ຽວກັບການປະກອບສ່ວນໃນການຊ່ວຍເຫຼືອສັງຄົມໃນໄລຍະທີ່ຜ່ານມາ, ທາງໂຮງງານຂອງພວກເຮົາໄດ້ມີການປະກອບສ່ວນໃນການຊ່ວຍເຫຼືອສັງຄົມໃນຮູບແບບໃດແດ່ເຈົ້າ? ເຈົ້າ, ເລື່ອງການຊ່ວຍເຫຼືອສັງຄົມນີ້ ພວກເຮົາກໍໄດ້ປະກອບສ່ວນຫຼາຍມິຕິຢູ່ເນາະ. ເຈົ້າ. ໂດຍສະເພາະປັດຈຸບັນນີ້ລະແມ່ນພວກເຮົາເນັ້ນໃສ່ເລື່ອງການກໍ່ສ້າງຊັບພະຍາກອນມະນຸດເນາະ. ຄືເຮົາຮູ້ນຳກັນໃນທຸກທຸລະກິດດຽວນີ້ແມ່ນຂາດແຄນແຮງງານ. ເຈົ້າ. ເນາະ, ອາດຈະຍ້ອນຫຼາຍສາເຫດ ແລະ ເຮັດໃຫ້ແຮງງານພາຍໃນເຮົານີ້ໄດ້ຫຼັ່ງໄຫຼກັນອອກໄປເຮັດວຽກຢູ່ຕ່າງປະເທດເນາະ. ແຕ່ທັງນີ້ທັງນັ້ນເນາະ ໃນນາມພວກເຮົາກໍເປັນໜຶ່ງໃນຫົວໜ່ວຍທຸລະກິດ ເຮົາກໍຖືວ່າອັນນີ້ເປັນສິ່ງທ້າທາຍທີ່ພວກເຮົາຈະຕ້ອງໄດ້ຜ່ານຜ່າ. ເຈົ້າ. ເນາະ, ຖ້າເຮົາຜ່ານຜ່າໂຕນີ້ບໍ່ໄດ້ ຖືວ່າທຸລະກິດເຮົາກໍໄປບໍ່ລອດຄືກັນເນາະ. ສະນັ້ນທາງອອກມັນຖາມວ່າມີບໍ່ ກໍຖືວ່າມີເນາະ. ພວກເຮົາກໍມາເບິ່ງວ່າໃນຂະບວນການກໍ່ສ້າງຊັບພະຍາກອນມະນຸດຢູ່ບ້ານເຮົາ ກໍຍັງມີສະຖາບັນການສຶກສາ. ເຈົ້າ. ມີມະຫາໄລແຫ່ງຊາດ ແລະ ມະຫາໄລບັນດາແຂວງ ແລະ ຫຼັງຈາກນັ້ນກໍຈະມີໃນໂຮງຮຽນອາຊີວະສຶກສາ. ເຈົ້າ. ໂຮງຮຽນການຊ່າງຕ່າງໆ ຢູ່ບັນດາແຂວງ ກໍຖືວ່າມີໝົດ. ເຈົ້າ. ຈາກວິກິດໂຕນີ້ເນາະ ພວກເຮົາກໍໄດ້ເອົາມາເປັນຈຸດແຂງເນາະ. ເຈົ້າ. ພວກເຮົາກໍໄດ້ຮ່ວມມືກັບບັນດາສະຖາບັນການສຶກສາດັ່ງກ່າວນັ້ນ ເຊີນນັກຮຽນນັກສຶກສາມາຝຶກງານເນາະ. ຮັບນັກຮຽນນັກສຶກສາມາຝຶກງານ. ແລະ ປັດຈຸບັນນີ້ພວກເຮົາ ມີຢູ່ປະມານ 30 ຕຳແໜ່ງງານໃຫ້ນັກຮຽນມາຝຶກງານເນາະ. ເຈົ້າ. ແລ້ວກະໄລຍະຝຶກງານຫັ້ນຈະເລີ່ມແຕ່ 6 ເດືອນ 1 ປີ ຈົນຮອດປີເຄິ່ງ ແລ້ວກະສູງສຸດແມ່ນ 2 ປີ. 2 ປີ. ຂຶ້ນກັບອັນນ່າຫຼັກສູດຂອງແຕ່ລະຂະແໜງການ. ເຈົ້າ. ອາດຈະມີທັງຂະແໜງໄຟຟ້າ, ອຸດສາຫະກຳ, ຂະແໜງອັນນ່າກົນຈັກ, ເຈົ້າ. ບຳລຸງຮັກສາ, ແລ້ວກະມີທັງຂະແໜງບັນຊີ, ອັນນ່າຄຸ້ມຄອງສາງເນາະ. ປັດຈຸບັນນີ້ກະມີຫຼາຍໂຮງຮຽນກະສົ່ງມາທາງຂາຍ ແລະ ການຕະຫຼາດເນາະ. ອັນນີ້ ເຈົ້າ ພວກເຮົາກໍໄດ້ຝຶກນັກຮຽນມາທັງຫຼາຍມິຕິນີ້. ໃນການຝຶກນັກຮຽນນີ້ ພວກເຮົາກໍຈະມີເບ້ຍລ້ຽງໃຫ້ນັກສຶກສາເນາະ. ໂອ້ ເປັນການຊ່ວຍເຫຼືອໄປຄອບຄົວ ພໍ່ແມ່ຜູ້ປົກຄອງອີກດ້ານໜຶ່ງ. ເຈົ້າ. ໂດຍມີການໃຫ້ເງິນອຸດໜູນ ເງິນເດືອນພື້ນຖານເນາະ ແລ້ວກໍມີລ້ຽງເຂົ້າທ່ຽງ. ແລ້ວກໍຖ້າຫາກນ້ອງໆໃດທີ່ບໍ່ມີເງື່ອນໄຂ ອັນນ່າ ບ່ອນພັກເຊົາ ເຮົາກໍສາມາດສະໜອງ ອັນນ່າ ທີ່ພັກໃຫ້. ເຈົ້າ. ເນາະ ອັນນັ້ນແມ່ນດ້ານການຊ່ວຍເຫຼືອສັງຄົມໃນການສ້າງຊັບພະຍາກອນມະນຸດໃນ ເຈົ້າ ສະຖາບັນການສຶກສາ. ນອກຈາກນັ້ນ ພວກເຮົາກໍໄດ້ປະກາດຮັບສະໝັກບັນດານາຍຊ່າງອິດສະຫຼະທີ່ເຂົາບໍ່ເຄີຍຜ່ານໂຮງຮຽນ, ບໍ່ເຄີຍຜ່ານສະຖາບັນ ແລະ ເຊີນເຂົ້າມາຝຶກອົບຮົມເລື່ອງສີມືແຮງງານ, ເລື່ອງການນຳໃຊ້ທໍ່. ເຈົ້າ. ທີ່ໂຮງງານໂຕໂຢເຮົາຜະລິດນີ້. ເຈົ້າ. ເປັນຊ່າງນ້ຳປະປາ ແລ້ວຈາກນັ້ນແລ້ວກະພວກເຮົາເຮັດໃບຢັ້ງຢືນໃຫ້ເຂົາ ແລ້ວອີງໃສ່ໃບຢັ້ງຢືນນີ້ ເຂົາສາມາດເອົາໄປປະກອບອາຊີບໄດ້. ເຈົ້າ. ໂດຍສະເພາະແມ່ນເຂົາສາມາດໄປດູແລເລື່ອງລະບົບນ້ຳ ຢູ່ໃນອາຄານ, ຢູ່ໃນໂຮງແຮມ, ຢູ່ໃນໂຮງໝໍ, ສຳນັກງານ ຫຼື ຢູ່ສວນຢູ່ຟາມໃດໜຶ່ງເນາະ ທີ່ມີໃບຢັ້ງຢືນຈາກພວກເຮົາ ກະສາມາດຊ່ວຍໃຫ້ເຂົາມີລາຍຮັບເຂົ້າຄົວເຮືອນເປັນປະຈຳ. ເຈົ້າ. ຄຽງຄູ່ກັບວຽກປະຈຳທີ່ເຂົາເຮັດ. ເຈົ້າ. ເນາະ ແລະ ນອກຈາກດ້ານນີ້ແລ້ວ ພວກເຮົາກໍໄດ້ປະກອບສ່ວນສົ່ງເສີມ SME ເນາະ ໂດຍການສະໜອງວັດສະດຸກໍ່ສ້າງໃຫ້ແກ່ບັນດາຮ້ານຕົວແທນຈຳໜ່າຍຂອງພວກເຮົາທົ່ວປະເທດ. ເຈົ້າ. ໃນ 2,000 ກວ່າຕົວແທນຈຳໜ່າຍເນາະ. ໃນເມື່ອກ່ອນບັນດາຕົວແທນຈຳໜ່າຍນີ້ ເຂົາຈະຊື້ສິນຄ້າມາເອງ ມາເຮັດສາງສະຕັອກໄວ້. ເຈົ້າ. ແລ້ວເຂົາກະລໍຖ້າຂາຍ ແລ້ວຊື້ລົດຂົນສົ່ງ ຈ້າງພະນັກງານບັນຊີ, ພະນັກງານສາງມາເຝົ້າເຄື່ອງເຂົາເນາະ. ເຈົ້າ. ແຕ່ດຽວນີ້ລະບົບດັ່ງກ່າວມັນ ພວກເຮົາຕັດອອກແລ້ວ, ພວກເຮົາມີລະບົບສິນຄ້າຕົວແບບມາໃຫ້ເຂົາໂຊ ແລ້ວກະມີໄລ່ເຊບຕີ້ສະຕັອກໃຫ້ເຂົາວ່າເຂົາ ເຈົ້າ ສາມາດສະຕັອກຂາຍພາຍໃນອາທິດໜຶ່ງບໍ ເດືອນໜຶ່ງບໍ. ຫຼັງຈາກນັ້ນພວກເຮົາຈະມີລະບົບໂລຈິສຕິກຊ່ວຍສົ່ງເຄື່ອງໄປໃຫ້. ເຈົ້າ. ເນາະ ອັນນັ້ນຖືວ່າໄປຊ່ວຍໃຫ້ເຂົາຫຼຸດຕົ້ນທຶນທີ່ເຂົາເຄີຍເຮັດເມື່ອກ່ອນນັ້ນເນາະ. ອັນນີ້ກໍເປັນການຊ່ວຍສົ່ງເສີມ SME ອີກມິຕິໜຶ່ງ. ແລະ ນອກຈາກນັ້ນໃນການສົ່ງເສີມ SME ນີ້ ພວກເຮົາກໍໄດ້ຮ່ວມກັບ ອັນນ່າ ກົມອຸດສາຫະກຳເນາະ. ເຈົ້າ. ໃນຕັ້ງແຕ່ຫຼາຍປີມາແລ້ວເນາະ ທີ່ນຳພາບັນດາຫົວໜ່ວຍ SME ນັ້ນ ໃນການຖືບັນຊີກໍດີ ໃນການຫັນໄປເປັນມາດຕະຖານ ISO ກໍດີ ເພາະວ່າເລື່ອງການມີມາດຕະຖານ ISO ນີ້ມັນດີຫຼາຍ ເພາະວ່າຄືໂຄງການຕ່າງໆທີ່ມາລົງທຶນຢູ່ນີ້ ຖ້າເຮົາສິນຄ້າ ແລະ ການບໍລິການເຮົາໄດ້ມາດຕະຖານ ISO ນີ້ ຖືວ່າລູກຄ້າເຂົາປະທັບໃຈເນາະ. ເຈົ້າ. ໝັ້ນໃຈກ່ອນເນາະ ແລ້ວກະມັນຊ່ວຍແກ້ໄຂໃຫ້ Business View ກ່ຽວກັບຜະລິດຕະພັນລາວທີ່ຜະລິດຢູ່ລາວບໍ່ໄດ້ມາດຕະຖານນັ້ນຖືກແກ້ໄຂເນາະ. ແລະ ນອກຈາກນັ້ນພວກເຮົາກໍໄດ້ປະກອບສ່ວນເລື່ອງທຶນຮອນ ປັດໄຈ ວັດຖຸໃນການແກ້ໄຂໄພພິບັດທີ່ເກີດຂຶ້ນໃນແຕ່ລະແຂວງ ແຕ່ລະທ້ອງຖິ່ນ ຊ່ວຍແກ້ໄຂບັນຫາຕ້ານຖ້ວມ ຕ້ານແລ້ງເນາະ ແລ້ວກະປະກອບທຶນຮອນສົ່ງເສີມຂະບວນການຕ່າງໆຂອງພັກຂອງລັດຢູ່ໃນນະຄອນຫຼວງ ແລະ ບັນດາແຂວງ. ເຈົ້າ. ເປັນຕົ້ນ. ກໍຖືວ່າເປັນການປະກອບສ່ວນໃນການຊ່ວຍເຫຼືອສັງຄົມໃນ ເຈົ້າ ຫຼາຍໆດ້ານ ດັ່ງທີ່ ເຈົ້າ ທ່ານໄດ້ກ່າວມາໃນໄລຍະຜ່ານມາຂອງໂຮງງານຂອງພວກເຮົາ ເຈົ້າ ແລະ ຕາມການປະຕິບັດຕາມແນວທາງນະໂຍບາຍຂອງພັກຂອງລັດ ກໍ ເຈົ້າ ຄືການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ທາງໂຮງງານຂອງພວກເຮົາແມ່ນໄດ້ມີການຈັດຕັ້ງປະຕິບັດຄືແນວໃດແດ່ທ່ານ? ເຈົ້າ. ໂຕນີ້ເປັນຄຳຖາມຍອດຮິດເລີຍ. ເຈົ້າ. ຖືວ່າເປັນນະໂຍບາຍຂອງຂັ້ນເທິງແທ້ໆ ເຈົ້າ ເຈົ້າ ທີ່ພວກເຮົາທຸກຂະແໜງການ ທຸກອຸດສາຫະກຳຈະຕ້ອງເອົາມາຄົ້ນຄວ້າ. ຂ້າພະເຈົ້າກໍມີໂອກາດໄດ້ເຂົ້າຮ່ວມຟັງການໂອ້ລົມຂອງພະນະທ່ານນາຍົກ ສອນໄຊ ສີພັນດອນ ຢູ່ກອງປະຊຸມວຽກງານ ຍທຂ ເຈົ້າ ທົ່ວປະເທດ 2025-2026 ຫັ້ນ ເພິ່ນກໍໄດ້ເນັ້ນເລື່ອງການເຮັດ ສອຈ ຢູ່ຂະແໜງໂຍທາທິການ ແລະ ຂົນສົ່ງນີ້ມີຫຍັງແດ່. ເຈົ້າ. ເນາະ ແນ່ນອນລະທາງຂະແໜງການເພິ່ນຊິເອົາໄປຄົ້ນຄວ້າ ແຕ່ໃນນາມພວກຂ້າພະເຈົ້າເອງ ໃນນາມວ່າ ເຈົ້າ ອຸດສາຫະກຳໂຕໂຢລາວນີ້ ກະຄິດວ່າ ສອຈ ຢູ່ອຸດສາຫະກຳໂຕໂຢລາວນີ້ຊິແມ່ນຫຍັງ. ເຈົ້າ. ເນາະ ແລະ ເຮົາຊິປະກອບສ່ວນໃນການພັດທະນາເສດຖະກິດສັງຄົມແຫ່ງຊາດແນວໃດ. ເຈົ້າ. ເນາະ ອັນນີ້ເປັນປະເດັນທີ່ພວກເຮົາໄດ້ຄົ້ນຄວ້າ. ແຕ່ຄວາມຈິງແລ້ວໂຕນີ້ພວກເຮົາໄດ້ຍິນມາດົນແລ້ວ, ພວກເຮົາກະຄົ້ນຄວ້າມາໃນເປັນໄລຍະໜຶ່ງແລ້ວແຫຼະ. ເຈົ້າ. ແລ້ວພວກເຮົາກະມາເບິ່ງວ່າໃນການປະກອບສ່ວນວັດຖຸປັດໄຈເຂົ້າໃນການພັດທະນາໂຄງລ່າງພື້ນຖານ ໂດຍສະເພາະຂະແໜງການໂຍທາທິການ ແລະ ຂົນສົ່ງກະດີ, ຂະແໜງການ ກະສິກຳ ແລະ ສິ່ງແວດລ້ອມກະດີ, ຂະແໜງການອຸດສາຫະກຳ ແລະ ການຄ້າກະດີ ຫຼື ລວມທັງເລື່ອງການສະໜອງນ້ຳສະອາດໃຫ້ແກ່ຊຸມຊົນ, ພວກເຮົາກໍໄດ້ມີທາງອອກ ເຈົ້າ ໂດຍມີການສ້າງເປັນຜະລິດຕະພັນເນາະ. ຍົກຕົວຢ່າງຄື ບັນຫາຕ່າງໆທີ່ເກີດຂຶ້ນ ເລື່ອງການສະໜອງນ້ຳບໍ່ພຽງພໍຢູ່ໃນຊຸມຊົນເນາະ, ພວກເຮົາກໍມີລະບົບນ້ຳບາດານ ເຈົ້າ ມີທໍ່ດູດນ້ຳບາດານ, ມີລະບົບປ້ຳນ້ຳແສງຕາເວັນ, ໃຊ້ພະລັງງານແສງຕາເວັນ ແລະ ແຜງໂຊລາເຊວນັ້ນເນາະ, ແລ້ວກະເຮັດເປັນຊຸດ ແລະ ສາມາດນຳສະເໜີໃຫ້ຊຸມຊົນເຈົ້າຂອງເຮືອນ ຫຼືວ່າຢູ່ເຂດຊານເມືອງຊົນນະບົດ ເຈົ້າ ໄດ້ເອົາໄປໃຊ້ ແລະ ມີການແນະນຳໃຫ້ເຂົາໃຊ້ໃຫ້ທົ່ວເຖິງ ແລະ ມີປະສິດທິຜົນ. ແລະ ນອກຈາກນັ້ນ ພວກເຮົາກໍມີການຜະລິດພວກລະບົບຜະລິດນ້ຳປະປາຂະໜາດນ້ອຍ ຫາຂະໜາດກາງ ແລະ ຂະໜາດໃຫຍ່ ເປັນຕົ້ນວ່າກຳລັງຜະລິດລະດັບ 1000 ຄິວຕໍ່ມື້ ເຈົ້າ 5000 ຄິວຕໍ່ມື້ ຫຼືວ່າ 10000 ຄິວຕໍ່ມື້ ໂອ້ ທີ່ສາມາດໄປຊ່ວຍໃນການສ້າງລະບົບນ້ຳປະປາໃຫ້ແກ່ຊຸມຊົນ ເຈົ້າ ເນາະ. ແລະ ຖ້າເຮົາເຮັດໄດ້ແບບນີ້ນີ້ ຖ້າຫາກໄດ້ຮັບການສະໜັບສະໜູນຈາກສັງຄົມ ກໍຄືການຈັດຕັ້ງນັກລົງທຶນ, ເຮົາຈະຊ່ວຍໃຫ້ພາກລັດເຮົາຫຼຸດຕົ້ນທຶນໃນການລົງທຶນເປັນທຶນລັດນັ້ນ ເຈົ້າ ໃນການສ້າງນ້ຳປະປາໃຫ້ແກ່ຊຸມຊົນ ເຈົ້າ ເນາະ. ອັນນີ້ຖ້າເຮົາຊ່ວຍກັນສົ່ງເສີມໄດ້ດີ ມັນຈະຊ່ວຍດຶງດູດພາກເອກະຊົນທັງ ເຈົ້າ ພາຍໃນ ແລະ ຕ່າງປະເທດ ເຂົ້າມາແບກພາລະໂຕນີ້ຊ່ວຍກັນ ແລ້ວກໍພັດທະນາໃຫ້ສັງຄົມລາວມີນ້ຳປະປາໃຊ້ຢ່າງທົ່ວເຖິງເນາະ. ແລະ ໃນຂົງເຂດທີສອງ ຄືເລື່ອງການລະບາຍນ້ຳ ແລະ ບຳບັດນ້ຳເປື້ອນຕົວເມືອງເນາະ. ໃນການບຳບັດນ້ຳເປື້ອນຕົວເມືອງນີ້ ພວກເຮົາກໍໄດ້ຜະລິດຖັງໃນການບຳບັດນ້ຳເປື້ອນຫັ້ນເນາະ, ສາມາດບຳບັດນ້ຳເປື້ອນຈາກຄົວເຮືອນ ແລະ ຫຼັງຈາກບຳບັດແລ້ວ ນ້ຳທີ່ອອກຈາກຖັງບຳບັດນີ້ໄດ້ມາດຕະຖານການລະບາຍນ້ຳຂອງມາດຕະຖານສິ່ງແວດລ້ອມແຫ່ງຊາດຂອງພວກເຮົາ ເຈົ້າ ນ້ຳອອກມາແລ້ວຈະບໍ່ມີກິ່ນເໝັນອີກຕໍ່ໄປເນາະ. ອັນນີ້ຖືວ່າຈະຊ່ວຍຮັກສາສິ່ງແວດລ້ອມຕົວເມືອງໃຫ້ແກ່ນະຄອນຫຼວງວຽງຈັນຂອງເຮົາ ກໍຄືເທດສະບານເມືອງ 148 ເທດສະບານເມືອງທົ່ວປະເທດ. ເຈົ້າ ແລະ ໃນປັດຈຸບັນນີ້ໄດ້ມີການປະຕິບັດເປັນຕົວຢ່າງແລ້ວແມ່ນບໍ່ທ່ານ? ປັດຈຸບັນນີ້ ເລື່ອງປະຕິບັດເລື່ອງນ້ຳເປື້ອນບໍ່ ຫຼື ນ້ຳປະປາ? ເຈົ້າ ນ້ຳເປື້ອນ ເຈົ້າ. ໂອເຄ ນ້ຳເປື້ອນນີ້ຖືວ່າພວກເຮົາກໍໄດ້ເຮັດເປັນໂຄງການນຳຮ່ອງຕັ້ງແຕ່ 5 ປີກ່ອນແລ້ວ ໂອ້ ເນາະ. ກໍ ເຈົ້າ ໂຕນີ້ກໍຈະເປັນໜຶ່ງໃນບົດຄົ້ນຄວ້າປະລິນຍາເອກຂອງຂ້າພະເຈົ້າທີ່ໄປສຶກສາຢູ່ຫວຽດນາມ ເຈົ້າ ແລ້ວກໍຮ່ວມກັບທາງສາດສະດາຈານພູນຳພານັ້ນ ກໍໄດ້ສຶກສາວິທີການລະບາຍນ້ຳ ແລະ ບຳບັດນ້ຳເປື້ອນຕົວເມືອງຢູ່ ເຈົ້າ ນະຄອນຫຼວງວຽງຈັນ ແລ້ວກະຖ້າຫາກໄດ້ທາງອອກໂຕນີ້ ພວກເຮົາກໍຄິດວ່າຈະໄປນຳໃຊ້ຢູ່ 148 ຕົວເມືອງທົ່ວປະເທດລາວ ເຈົ້າ ເພື່ອຊ່ວຍຫຼຸດຜ່ອນບັນຫາສິ່ງແວດລ້ອມຂອງຕົວເມືອງເນາະ. ເຈົ້າ ແລະ ສະເພາະໄລຍະທີ່ຜ່ານມາ ທາງໂຮງງານຂອງພວກເຮົາແມ່ນໄດ້ມີການປະກອບສ່ວນໃນການພັດທະນາຊຸມຊົນ ໃນການແກ້ໄຂຄວາມທຸກຍາກເຮັດແນວໃດທ່ານ? ເຈົ້າ ເຈົ້າ ເລື່ອງການພັດທະນາຊຸມຊົນນີ້ເນາະ ຄືໂຮງງານອຸດສາຫະກຳໂຕໂຢຂອງພວກເຮົາເນາະ ເຈົ້າ ກະໄດ້ປະກອບສ່ວນຫຼາຍຢ່າງ ແລ້ວກະເລື່ອງການແກ້ໄຂຄວາມທຸກຍາກນີ້ ຖ້າເວົ້າໄປແລ້ວກໍຕ້ອງເລີ່ມຈາກປີ 2001 ໃນການທີ່ສ້າງຕັ້ງບໍລິສັດແມ່ ຄືບໍລິສັດກຸ່ມໄຊຍະວົງນັ້ນ ສ້າງຕັ້ງມາກະເພື່ອສະໜອງອຸປະກອນ ເຈົ້າ ກໍ່ສ້າງລະບົບນ້ຳລິນ, ນ້ຳສະອາດ ແລະ ນ້ຳປະປາໃຫ້ແກ່ຊຸມຊົນ ແລະ ຕົວເມືອງເນາະ ກະໄດ້ສືບພັດທະນາມາ ເພື່ອແກ້ໄຂແຮງງານເດັກນ້ອຍ ແລະ ແມ່ຍິງຢູ່ຊົນນະບົດຫັ້ນເນາະ ໃນການທີ່ໄປຕັກນ້ຳຢູ່ນ້ຳສ້າງນ້ຳຫ້ວຍ ແຕ່ລະມື້ທີ່ເຂົາໃຊ້ເວລາຫຼາຍກັບກິດຈະກຳໂຕນີ້ເນາະ ເຈົ້າ ແລ້ວກະຊ່ວຍໃຫ້ເຂົາມີນ້ຳໃຊ້ໄປຮອດຊຸມຊົນ ຮອດຄົວເຮືອນ ແລ້ວກະໃຫ້ເຂົາມີເວລາໃນການດູແລສຸຂະພາບຕົວເອງ ແລ້ວກະດູແລເລື່ອງການຮຽນການສຶກສາຂອງເຂົາເຈົ້ານະ. ອັນນີ້ເປັນບຸລິມະສິດຂອງພັກ ແລະ ລັດຖະບານ ແລະ ພວກເຮົາກໍເຂົ້າໃຈໂຕນີ້ ພວກເຮົາກໍຈັດຕັ້ງປະຕິບັດຈົນມີຜົນສຳເລັດຈົນຮອດປັດຈຸບັນນີ້. ເຈົ້າ. ຂ້າພະເຈົ້າຄິດວ່າຜົນງານທີ່ພວກເຮົາມີມື້ນີ້ ມັນກໍໄດ້ສະແດງໃຫ້ເຫັນຜົນງານທີ່ເຮົາປະກອບສ່ວນຕັ້ງແຕ່ 25 ປີກ່ອນ. ທັງນັ້ນກໍນີ້ທັງນັ້ນ ມາຮອດປັດຈຸບັນນີ້ ພວກເຮົາກໍຍັງສືບຕໍ່ພັດທະນາ ໂດຍສະເພາະ ເຈົ້າ ລະບົບຜະລິດນ້ຳປະປາຊຸມຊົນ ເຈົ້າ ແລະ ລະບົບດູດນ້ຳໃຕ້ດິນຈາກນ້ຳບາດານຫັ້ນນະ ເຈົ້າ ເຈົ້າ ໃຊ້ພະລັງງານແສງຕາເວັນ ໂອ້ ແລະ ລວມທັງລະບົບບຳບັດນ້ຳເປື້ອນຈາກຄົວເຮືອນ ຈາກຕົວເມືອງຕ່າງໆຫັ້ນ ເພື່ອຮັກສາສິ່ງແວດລ້ອມຕົວເມືອງ ແລ້ວກະຄືສິ່ງແວດລ້ອມຄົວເຮືອນຫັ້ນໃຫ້ດີຂຶ້ນເນາະ. ອັນນີ້ພວກເຮົາໄດ້ປະກອບສ່ວນຢ່າງຕໍ່ເນື່ອງ ແລະ ໃນມໍ່ໆນີ້ ຂ້າພະເຈົ້າຄິດວ່າຊິມີຜະລິດຕະພັນອອກມາສູ່ສັງຄົມ. ເຈົ້າ ເຈົ້າ ກໍຖືວ່າເປັນການປະກອບສ່ວນໃນການພັດທະນາຊຸມຊົນ ໃນການແກ້ໄຂຄວາມທຸກຍາກ ດັ່ງທີ່ທ່ານ ເຈົ້າ ໄດ້ກ່າວມາ ແລະ ສະເພາະທິດທາງແຜນການໃນຕໍ່ໜ້າ ເຈົ້າ ທາງໂຮງງານອຸດສາຫະກຳໂຕໂຢລາວຈຳກັດຜູ້ດຽວຂອງພວກເຮົາ ໄດ້ວາງທິດທາງເປົ້າໝາຍ ຫຼື ຈຸດສຸມໃນການພັດທະນາທາງດ້ານໃດເພີ່ມເຕີມທ່ານ? ເຈົ້າ ສຳລັບ ທິດທາງແຜນການແຕ່ນີ້ຫາປີ 2030 ນັ້ນ ພວກເຮົາກໍໄດ້ອີງໃສ່ຕາມແນວທາງຂອງພັກຂອງລັດ ເຈົ້າ ມາເປັນແວ່ນແຍງ ເຈົ້າ ແລ້ວກໍຖອດຖອນເອົາເນື້ອໃນໃຈຄວາມທີ່ພວກເຮົາຈະຕັ້ງປະຕິບັດທຸລະກິດຂອງພວກເຮົາເນາະ ເຮັດແນວໃດພວກເຮົາຊິສ້າງເປັນຜະລິດຕະພັນໃຫ້ກາຍເປັນຜະລິດຕະພັນທີ່ຮັບໃຊ້ໃນກິດຈະກຳ ສອຈ ເນາະ ເຈົ້າ ໃນແຕ່ລະຂະແໜງການ. ທັງນີ້ທັງນັ້ນ ພວກເຮົາກໍມີແປດຂະແໜງການຫຼັກຢູ່ແລ້ວເນາະ ຄືສະໜອງນ້ຳປະປາຕົວເມືອງກໍດີ ນ້ຳປະປາຊົນນະບົດກໍດີ ແລ້ວກະໂຄງການກໍ່ສ້າງເຄຫະສະຖານ ການອອກແບບຜັງເມືອງເນາະ ການສະໜອງນ້ຳປະປາ ການບຳບັດນ້ຳເປື້ອນ ການກຳຈັດຂີ້ເຫຍື້ອໃນຕົວເມືອງ ເຈົ້າ ແລ້ວກະການສ້າງຖະໜົນຫົນທາງ ການລະບາຍນ້ຳໃນເຂດກະສິກຳ ການລະບາຍນ້ຳຕົວເມືອງ ນ້ຳຖ້ວມຂັງຕົວເມືອງ ແລ້ວການສະໜອງນ້ຳຕ່າງໆ ແລ້ວກະສະໜອງພວກທໍ່ຫຸ້ມສາຍໄຟ ສາຍໂທລະຄົມ ໃນການເອົາສາຍໄຟ ສາຍໂທລະຄົມທີ່ບົດບັງທັດສະນີຍະພາບ ເຈົ້າ ຕົວເມືອງນັ້ນລົງພື້ນດິນ. ໂອ້ ພວກເຮົາກໍໄດ້ມີການຄົ້ນຄວ້າ ແລະກະ ເຈົ້າ ຜັນຂະຫຍາຍໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງເນາະ ແລະຄຽງຄູ່ກັນນັ້ນຄືທີ່ກ່າວມາເມື່ອກີ້ນີ້ ຄືລະບົບຜະລິດນ້ຳປະປາ ເພື່ອສະໜອງໃຫ້ນ້ຳປະປາຕົວເມືອງທີ່ຍັງຂາດແຄນຫຼາຍ. ຄືມື້ວານນີ້ເຫັນລາຍງານຢູ່ກອງປະຊຸມ ກໍເຫັນວ່ານະຄອນຫຼວງວຽງຈັນເຮົານີ້ ນ້ຳປະປານີ້ຮອດປີ 2030 ນີ້ຕ້ອງການຮອດ 600,000 ຄິວ ເຈົ້າ ແຕ່ດຽວນີ້ເຮົາຜະລິດໄດ້ຍັງໄດ້ປະມານເຄິ່ງໜຶ່ງ ໄດ້ເຄິ່ງໜຶ່ງເນາະ ກໍຍັງຫຼາຍຢູ່ທີ່ເນາະ ສະນັ້ນກໍຢາກຮຽກຮ້ອງບັນດາທ່ານນັກລົງທຶນ ຫຼືວ່າຜູ້ຄົນທີ່ມີເງື່ອນໄຂໃນສັງຄົມຫັ້ນ ຖ້າຫາກມີໂອກາດຢາກສົນໃຈຢາກມາພັດທະນາເລື່ອງຂະແໜງນ້ຳປະປານີ້ ໂຮງງານອຸດສາຫະກຳໂຕໂຢລາວຂອງພວກເຮົາກໍພ້ອມທີ່ຈະເປັນພາດເນີໃນການຮ່ວມພັດທະນາ ເຈົ້າ ເພາະວ່າພວກເຮົາມີລະບົບສາຍທໍ່ທີ່ມາດຕະຖານ ສະອາດ ເຈົ້າ ແລະກະ ເຈົ້າ ລາຄາສົມເຫດສົມຜົນເນາະ ບວກໃສ່ລະບົບໂຮງງານຜະລິດນ້ຳປະປາມາປະກອບກັນ ຄ້າຍໆກັບຈິກຊໍທີ່ເອົາມາປະກອບແລ້ວສົມບູນແບບເລີຍ ເຈົ້າ ອັນນີ້ຖືວ່າເຮົາຊ່ວຍປະກອບສ່ວນນຳກັນໄດ້. ເຈົ້າ ກໍຖືວ່າເປັນທິດທາງແຜນການຕໍ່ໜ້າໃນຫຼາຍໆດ້ານ ເຈົ້າ ໂດຍລວມ ເຈົ້າ ດັ່ງທີ່ທ່ານໄດ້ກ່າວມາແລ້ວ. ມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການ ເຈົ້າ ຂອງພວກເຮົາກັນແລ້ວ ແຕ່ວ່າກ່ອນຈະຈາກກັນ ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານ ເຈົ້າ ໃນຕອນນີ້? ຂໍເຊີນເລີຍທ່ານ. ເຈົ້າ ເນື່ອງໃນໂອກາດນີ້ເນາະ ຂ້າພະເຈົ້າ ລັງກອນ ໃນນາມຜູ້ສ້າງຕັ້ງໂຮງງານອຸດສາຫະກຳໂຕໂຢລາວເນາະ ກໍຂໍຝາກບັນດາທ່ານຜູ້ຊົມ ປະຊາຊົນ ທະຫານ ພະນັກງານຕຳຫຼວດເນາະ ແລ້ວກະອົງການຈັດຕັ້ງພາກລັດ ແລ້ວກະນັກລົງທຶນທັງພາຍໃນ ແລະ ຕ່າງປະເທດເນາະ ຈົ່ງໃຫ້ຄວາມສະໜັບສະໜູນແກ່ຜະລິດຕະພັນລາວ ເວົ້າລວມ ເວົ້າສະເພາະແມ່ນໂຮງງານອຸດສາຫະກຳໂຕໂຢລາວເຮົາ ທີ່ມີຜະລິດຕະພັນທໍ່ປລາສຕິກສັນຊາດລາວ ມາຮັບໃຊ້ສັງຄົມລາວ ໄດ້ມາດຕະຖານສາກົນ ລາຄາກະແມ່ນສົມເຫດສົມຜົນເນາະ. ນອກຈາກນັ້ນກະຊ່ວຍໂຄສະນາຂົນຂວາຍໃຫ້ແກ່ໝູ່ເພື່ອນ ນັກລົງທຶນຕ່າງໆ ທີ່ພວກທ່ານຮູ້ຈັກ ຫັນມາສົ່ງເສີມຜະລິດຕະພັນພາຍໃນ ເພື່ອຮັກສາເງິນກ້ອນໃຫຍ່ໄວ້ປະເທດລາວເຮົາ ແລ້ວກະຫັນໃຊ້ທໍ່ HDPE ກາໂຕໂຢທີ່ສະອາດນີ້ ແທນທໍ່ເຫຼັກທໍ່ຂາງໃນໂຄງການນ້ຳປະປາ ໂດຍສະເພາະໂຄງການສະໜອງນ້ຳໃຫ້ແກ່ຊຸມຊົນທີ່ສະອາດເນາະ ແລ້ວກະຊ່ວຍສົ່ງເສີມຜະລິດຕະພັນລາວ ຄືທີ່ເຮົາ ຄຳຂວັນພາກລັດເພິ່ນເວົ້າ ລາວເຮັດ ລາວໄດ້ ລາວໃຊ້ ລາວຈະເລີນເນາະ. ຂໍຂອບໃຈ. ເຈົ້າ ແລະ ມາຮອດຕອນນີ້ ທາງທີມງານລາຍການລົມກັນວັນນີ້ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດ ເຈົ້າ ໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານ ເຈົ້າ ທຸກປະການ. ເຈົ້າ ຂໍຂອບໃຈຫຼາຍໆ. ເຈົ້າ ຂອບໃຈເຊັ່ນກັນເຈົ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.